ຖົງເທົ່າໃດ? ໝານແລ້ວ ໝານແລ້ວ ເພິ່ນໝານແລ້ວ. ຕອນນີ້ລະພີ່ນ້ອງເອີຍ ກຳລັງຄົນກໍເຂົ້າມາຊື້ມາຂາຍກໍໄດ້. ພໍດີກຳລັງເລີກວຽກເລີກງານເດ ປະມານ 4 ໂມງເຄິ່ງ. ພະຈັນຈະພາເລາະໆແປັບດຽວເດີ ເພາະວ່າບໍ່ມີຄົນເຝົ້າຕະຫຼາດພີ່ນ້ອງ. ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໜ້ອຍໜຶ່ງ ໃຫ້ລູກຊາຍເບິ່ງທ່າໜ້ອຍໜຶ່ງເດີ ໃຫ້ເບິ່ງທ່າໜ້ອຍໜຶ່ງ. ໂອ້ຍ ນີ້ເປັນຂະໜົມເມື່ອກີ້ເພິ່ນຣີວິວ. ແມ່ຄ້າເພິ່ນກຳລັງໄປຊື້ເຂົ້າໜົມ. ທາງນີ້ກໍເຂົ້າໜົມ. ພໍຄົນບໍ່ມັກບໍ່? ນີ້ມີແຕ່ຊີ້ນໝົດພີ່ນ້ອງ ຊີ້ນໄກ່ເດ້ນີ້ ຊີ້ນໄກ່ ຫົວໄກ່ ປີ້ງໄກ່ເດ້ນີ້. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ບ່າວຈັນບໍ່ໄດ້ໄປທາງບົກ ແລະ ບໍ່ໄດ້ໄປທາງນ້ຳເດີ ເພາະວ່າບ່າວຈັນຈະອອກໄປຕະຫຼາດພີ່ນ້ອງເອີຍ ໄປຕະຫຼາດນັດບໍ່ເກືອເນາະ. ເປັນຈັ່ງໃດກໍໄປລໍຕິດຕາມຮັບຊົມກັບບ່າວຈັນເນາະ. ບ່າວຈັນກໍຈະອັດການເດີນທາງໄປຍາວໆນຳກັນ ຈົນຮອດໄປຕະຫຼາດບໍ່ເກືອພຸ້ນແຫຼະພີ່ນ້ອງເອີຍເນາະ. ກໍພັກໄປເບິ່ງນຳກັນ ການຊື້ການຂາຍມີຫຍັງແດ່ ເປັນແນວໃດນະພີ່ນ້ອງເນາະ. ເຄື່ອງບ່າວຈັນກໍຢູ່ນີ້ແຫຼະພີ່ນ້ອງ ບໍ່ມີຫຍັງພີ່ນ້ອງເອີຍເນາະ. ເອົາ ບ່າວຈັນກໍຈະອັດການເດີນທາງ ແລ້ວກໍໄປຍາວໆເດີພີ່ນ້ອງເດີ. ມີຫຍັງທີ່ວ່າກ່ອນຈະໄປຕະຫຼາດ ກໍບ່າວຈັນກໍຈະໃຫ້ເບິ່ງເຄື່ອງເປັນພິເສດ ພິເສດທາງລ່ວງໜ້າກ່ອນພີ່ນ້ອງ ວ່າເອົາຫຍັງໄປຂາຍແດ່ນະ. ເພາະທຸກໆເດືອນ ວັນທີ 5 ທຸກໆເດືອນ ແລ້ວກໍວັນທີ 25 ທຸກໆເດືອນນີ້ແມ່ນເຂົ້າຕະຫຼາດນັດ ແລ້ວກໍບ່າວຈັນກໍເອົາກັບລູກຊາຍ ໄປພ້ອມກັບລູກຊາຍພີ່ນ້ອງ ລູກຊາຍໄດ້ໄປສອງຄົນ. ເຄື່ອງບ່າວຈັນເອົາໄປກໍບໍ່ໄດ້ມີຫຍັງດອກພີ່ນ້ອງເນາະ ຈະມີເຂົ້າປຸ້ນບໍ່ ມີຜັກ ໝາກເຜັດ ຜັກທຽມ ຜັກບົ່ວ ແລ້ວກໍຕ່າງໆ ກໍມີໄຂ່ປະມານນີ້ແຫຼະພີ່ນ້ອງ ຢູ່ໃນລົດນີ້ແຫຼະເນາະ. ບ່າວຈັນກໍຈະອັດການເດີນທາງ ແລ້ວກໍໄປໃຫ້ພໍ່ແມ່ໄດ້ອອກໄປທາງພີ້ແຫຼະພີ່ນ້ອງເອີຍ ແລ້ວກໍຈະອອກໄປ ໄປທາງນີ້ກໍເສັ້ນທາງກໍບໍ່ຄ່ອຍດີໄດ໋ພີ່ນ້ອງ ຄຶກໆຄັກໆແຫຼະ ຈົນໄປຮອດເສັ້ນທາງໃຫຍ່ເລກ 13 ພຸ້ນລະພີ່ນ້ອງເອີຍ. ໄປ ເຮົາໄປນຳກັນເລີຍພີ່ນ້ອງ ບັນທຶກການເດີນທາງໄປນຳກັນເລີຍພີ່ນ້ອງ. ໄປກັບລູກຊາຍນີ້ແຫຼະນີ້ ລົດຄູ່ໃຈພີ່ນ້ອງ ສະເລັງສາມລໍ້ເຮົາ ໄປນຳກັນເລີຍພີ່ນ້ອງ. ໄປພີ່ນ້ອງເອີຍ ອອກເດີນທາງກ່ອນ. ປະມານ 30 ປາຍນາທີໄດ້ພີ່ນ້ອງ ຈຶ່ງຈະໄປຮອດ ມັນໄກເຕີບໄດ໋. ສ່ວນຫຼາຍເສັ້ນທາງຈາກເຮືອນບ່າວຈັນແລ້ວອອກໄປຮອດຢູ່ທາງໃຫຍ່ຫັ້ນ ທາງບໍ່ດີນະພີ່ນ້ອງເອີຍ ເປັນຂຸມຫຼາຍໂພດ ລົດຈັກເຮົາໄປຍາກ. ຂົມຫຼາຍພີ່ນ້ອງເອີຍ ໄປໄວບໍ່ໄດ້ພີ່ນ້ອງ. ໂອ້ ລົດໜັກເດ້. ເດີພີ່ນ້ອງ ກ້ອງມັນຈະສັ່ນໄດ໋ ເພາະວ່າທາງບໍ່ດີ ປຶ້ມໆໆໆ. ທາງຂຸມຫຼາຍເອົາແທ້ວ່າ ເບິ່ງແມ່ພີ່ນ້ອງ ລົດນ້ອຍ ລົດສະເລັງເຮົານະໄປຍາກໂພດ. ເຂົ້າຫາປາເນາະ. ພີ່ນ້ອງເອີຍ ໜອງໃຫຍ່ໆ ບ່ອນຫາກິນ. ລົດໜັກໄວ້ ເລກ 2 ກໍບໍ່ໄປ ປາດໂທ້ ລົດແກ່ໜັກໂພດພີ່ນ້ອງ. ເອົາ ເຮົາເຂົ້າເສັ້ນທາງບໍ່ເກືອແລ້ວເດີ ບາດນີ້ເຮົາກໍມາຮອດແລ້ວພີ່ນ້ອງເອີຍ ບາດນີ້ນະ ເຮົາມາຮອດຕະຫຼາດແລ້ວ. ແຖວນີ້ເຂົາເຈົ້າຂາຍເຄື່ອງໄດ້ເດີພີ່ນ້ອງ ບ່ອນນີ້ແຫຼະ ທຸກໆເດືອນ ວັນທີ 5 ກັບວັນທີ 25. ໂອ້ຍ ພໍ່ຕູ້ເອີຍ ບາດນີ້ຈະໄດ້ຢູ່ບ່ອນເກົ່າເດີ. ແມ່ນແຫຼະ ແມ່ນແຫຼະ ແຕ່ລະເທື່ອກໍມີມາຂາຍເດ້ ບ່ອນນີ້ປະຈຳ. ມື້ກ່ອນກັນ ພໍດີພໍ່ຕູ້ຍ້າຍໄປແລ້ວກໍເອື້ອຍມາຢູ່ເລີຍເດ້ ບາດນີ້ນີ້. ເຢັດ ບາດນີ້ນະ ອ້າວ ຮອດບ່ອນສະຖານທີ່ແລ້ວພີ່ນ້ອງເອີຍ ບາດນີ້ນະ ນີ້ແຫຼະ ອັນນີ້ຍັງບໍ່ມາເທື່ອ ແຖວນີ້ ຈັ່ງໃດບໍ່ນີ້ກໍມີຄົນໝົດໄດ໋ພີ່ນ້ອງ ແຖວນີ້ນະ. ເອົາເຄື່ອງອອກກ່ອນບາດນີ້ພີ່ນ້ອງເອີຍ ເອົາເຄື່ອງອອກປູຢູ່ນີ້ແຫຼະ. ເອີຍ ຮອດສະຖານທີ່ແລ້ວ ຍົກຂຶ້ນ ອັນນີ້ນະ ອຶດ ໄປນີ້ກ່ອນ. ອັນນີ້ຈະໄດ້ປູຢູ່ ອັນນີ້ ພໍເອົາລົດເຂົ້າໄປທີ່ນີ້ກ່ອນ ຍ່າງລົດເຂົ້າໄປນັ້ນກ່ອນ. ຕະຫຼາດບໍ່ເກືອ ຕະຫຼາດບໍ່ເກືອ ພີ່ນ້ອງເອີຍ. ລົດຫັ້ນໜັກໂພດພີ່ນ້ອງ ຊຸກບໍ່ໄປບໍ່ມາເລີຍ. ພໍລະ ມາ ເອົານີ້ອອກກ່ອນ. ນີ້ເບິ່ງແມ່ ເອົາແຜ່ນຢາງອອກກ່ອນພີ່ນ້ອງ ເຂົາຈະປູຕົວນີ້ເດ້. ອັນນີ້ເສື້ອກັນຝົນ ປ້ອງກັນເວລາຝົນຕົກ. ເອົາ ຈັບ ປູໄປຢູ່ພຸ້ນນະ ຢູ່ນີ້ ມັນມີນ້ຳນັ້ນ. ເອົາ ຫຍັບມາ ໄປມາ ຈັບສອງສົ້ນ ຈັບສອງສົ້ນ ຈັບສົ້ນນີ້ໄໝ? ປະມານນີ້ແຫຼະພີ່ນ້ອງເອີຍ. ເອົາເຄື່ອງໃສ່ກ່ອນບັດນີ້ນະ ເອົາເຄື່ອງອອກ. ນີ້ ຮອດແລ້ວ ຂົນເຄື່ອງປຶບ ໂອ້ ໜັກຂະໜາດ ໜັກເດີພີ່ນ້ອງເອີຍ ນີ້ນະ ຜັກບົວຜັກທຽມນີ້ນະ. ອາຍ ໄປນີ້ກ່ອນ. ອັນນີ້ກໍຜັກທຽມຄືກັນ. ອຶດ ອຶດ ອັນນີ້ກໍ ອັນນີ້ກໍມີໄຂ່ເດ້. ອາຍາ ນິດ ໄຂ່ ອັນນີ້ນະ ໄຂ່ປະທາງນີ້ພີ່ນ້ອງ ຈະໄດ້ຈັດແຈງອັນນີ້ກ່ອນ. ກັນເນາະ. ນ້ຳກິນ ເອີຍ ສອງ ສາມ ໂອ້ຍ ໄຂ່ນີ້ບໍ່ແມ່ນທຳມະດາເດ້. ອຶດ ເອົາ ກໍຈັດແຈງເຄື່ອງກ່ອນພີ່ນ້ອງ. ເອົາ ພີ່ນ້ອງ ບາດນີ້ເຮົາກໍຈັດເຄື່ອງໃສ່ແລ້ວພີ່ນ້ອງເອີຍ. ສະຖານທີ່ບ່ອນເກົ່າແຫຼະ ເຄີຍຢູ່ເນາະ. ເຮົາກໍຈັດເຄື່ອງໃສ່ເປັນທີ່ຮຽບຮ້ອຍ. ໂອ້ ພີ່ນ້ອງ ຫາກໍມາຮອດກໍເມື່ອຍແລ້ວບາດນີ້ ເຄື່ອງກໍບໍ່ໄດ້ຫຼາຍດອກ ມາໃສ່ກໍມີແຕ່ແປັບດຽວນີ້ພີ່ນ້ອງເອີຍເນາະ. ດຽວແລ້ວກໍຈະລໍຖ້າພີ່ໆນ້ອງໆນະ ປະມານ 4 ໂມງ 4 ໂມງເຄິ່ງພຸ້ນແຫຼະພີ່ນ້ອງ ເຂົາຈັ່ງຈະເລີກວຽກເລີກງານມາເນາະ. ເພາະວ່າຊ່ວງນີ້ກໍ ຕອນນີ້ນະຍັງປະມານ 3 ໂມງປາຍຢູ່ ລູກຄ້າຍັງບໍ່ຫຼາຍເທື່ອພີ່ນ້ອງເອີຍ. ນີ້ກໍສາວສອງຄົນກໍຍ່າງກາຍໄປນີ້ ສາວບໍ່ເອົາຫຍັງບໍ່? ຝົນຕົກແຮງແລ້ວກໍແບບໂຮບໃຜໂຮບມັນ ຄັນທັນໂຮບໄດ້ກໍໂຮບ ບໍ່ໂຮບໄດ້ກໍປຽກຢູ່ນີ້ແຫຼະ. ເອົາ ຂໍຂອບໃຈພີ່ນ້ອງເບິ່ງໜຶ່ງມາ ເບິ່ງລູກຄ້າເນາະ ຈະມາຫຼາຍບໍ່ ຈະມາໜ້ອຍບໍ່ນະ ເບິ່ງນຳກັນ. ຢູ່ເທິງກໍຈະເປັນບໍ່ເກືອ ແຕ່ບ່າວຈັນຈະມີເວລາເຂົ້າໄປເບິ່ງໄວ້ ບໍ່ແມ່ນຢາກໃຫ້ພີ່ນ້ອງໄປເບິ່ງໄປຊົມນຳກັນຢູ່ໃນບໍ່ເກືອເນາະພີ່ນ້ອງເນາະ. ຢາກໃຫ້ FC ແລະໝົດທຸກຄົນໄປເບິ່ງຜົນການຜະລິດການເຮັດບໍ່ເກືອນະພີ່ນ້ອງ ທາງເຂົ້າໄປຢູ່ພຸ້ນລະພີ່ນ້ອງເອີຍ. ກໍບໍ່ຮູ້ວ່າຈະໄດ້ເຂົ້າໄປບໍ່ເນາະ ບໍ່ຊັ້ນກໍຢາກໃຫ້ FC ເບິ່ງນຳກັນ ເຂົາຜະລິດເກືອ. ເອົາຫຍັງບໍ່ແມ່ຕູ້? ເອົາໄຂ່ບໍ່? ເອົາຜັກບົວຜັກເທມບໍ່? ອັນນີ້ໄມ້ແປກ ໄມ້ແປກຊື້ວ່າເອົາມາເປັນໂຄງ. ເພາະວ່າຕົວນີ້ເຂົາພາມາຢ່າງຄັກແນ່ແລ້ວຕົວນີ້ນີ້. ແຕ່ວ່າເປັນທ່ອນນີ້ ເຮົາກໍເອົາມາບໍ່ໄດ້ ມັນໂຄລົງຄລັງນະ ມັນເປັນແບບງຸງໆງິງໆຫັ້ນນະ. ນີ້ເຂົາພາເອົາ ຖົງ 20,000 ກີບແມ່ຕູ້. ລອງໝານໃຫ້ເດີ ຍັງບໍ່ໄດ້ໝານຈັກບາດເທື່ອເດ້. ຊ່ວງນີ້ກໍໃສ່ໄມ້ແປກແລ້ວ ຈຶ່ງດັງໄຟກໍງ່າຍໜ້ອຍໜຶ່ງ. ແປກ ອັນເຮົາໄປເລືອກເອົາ ເຂົາກໍບໍ່ໃຫ້ເລືອກໃດ໋. ໃຜຈະເລືອກເອົາແຕ່ປະເພດນ້ຳມັນ ເຂົາກໍບໍ່ໃຫ້ເລືອກ ເຂົາເຮັດເປັນໝື່ນເດ້ ເປັນໝື່ນໜຶ່ງມີ ເຂົາເຮັດເປັນຖົງໃຫຍ່ ຖົງໃຫຍ່ເລີຍ ເຮົານີ້ໄປຍົກມາແນວນັ້ນລະ ເຂົາບໍ່ໃຫ້ເລືອກ. ໂອ້ຍ ແມ່ຕູ້ເອີຍ ຫາກໍຢາກ ຄືໃບໃຫຍ່ແທ້. ມັນບໍ່ມີເບິ່ງແມ່ ເນາະ. ຖອນກ່ອນເດີ. ພໍ່ຄ້າມາແລ້ວ ພໍ່ຄ້າ ພີ່ນ້ອງເອີຍ ພໍ່ຄ້ານະມາ ແຕ່ແມ່ຄ້າຍັງບໍ່ມາ. ເພິ່ນຂາຍເປັນແຕ່ປະເພດອາຫານການກິນໝົດໄດ໋ ພີ່ນ້ອງ ເຫັນບໍ່? ນະ ເຂົ້າໜົມໝົດ ພີ່ນ້ອງເອີຍ ນີ້ນະ ຂະໜົມຊິກກະລັດ ແມ່ນໝົດພີ່ນ້ອງ ນີ້ນະ. ປະມານ 4 ໂມງເຄິ່ງພຸ້ນແຫຼະ ແມ່ຄ້າເຊົາຂາຍຈຶ່ງຈະອອກມາຊື້ນຳພີ່ນ້ອງ. ປຸບກໍລໍຕາກໍດີໄດ໋ ເພິ່ນກໍຂາຍເຄື່ອງ ໂອ້ ມັນໄດ໋ເພິ່ນ. ແມ່ນບໍ່? ມາແຕ່ຈັກໂມງອີ່ພໍ່? ເປັນບໍ່? ບາດເຂົ້າໜົມນີ້ ຈັກໜ້ອຍຢາກເຂົ້າຈະໄດ້ຊື້ຊ່ອຍ ແລ້ວບໍ່ກິນ. ຕອນເຊົ້ານີ້ກິນແລ້ວເດ້ ຕອນສາຍນີ້ບໍ່ກິນ. ເຂົ້າແຫ້ງແດ່ ແຫ້ງນີ້ 10 ກ້ອນ ອີ່ມແລ້ວເດ້ນີ້. ແຊບຢູ່ເດ້ນ້ອງ ໃສ່ກ້ວຍ ໃສ່ໄຂ່. ແຫ້ງມັນເລີຍແມ່. ຈັບໄດ້ແລ້ວບໍ່? ບໍ່ ເຂົາຍິງກັນເມື່ອຄືນນີ້ ມີສະພາບຢູ່. ຈັບ ເປັນຈັ່ງໃດບໍ່ເນາະ ບໍ່ຮູ້ຕົ້ນປາຍສາເຫດເນາະ. ຢູ່ໃສ? ຄືນນີ້ເດ້ ເຂົາຍິງກັນຢູ່ສີວິໄລ. ຢູ່ໃສ? ເຂົາຍິງຕຳຫຼວດຕາຍເລີຍຊັ້ນ. ຢູ່ທາງໃດ? ແມ່ນໃຊ່ບໍ່? ເອົາ ລົງເຟສບຶ້ມໆຢູ່ ບໍ່ໄດ້ເບິ່ງໂທລະສັບເບິ່ງຫຍັງ. ແມ່ນບໍ່? ແຖວສີວິໄລນີ້ຫວາ? ກໍບໍ່ໄດ້ເຫັນຂ່າວເທື່ອນີ້ເຮົານະ. ເພິ່ນເດ້ໄປ ປະຈຳການ ກໍຈະໄດ້ເລີນເບິ່ງ ໂອ້ ເຮົາກໍໄດ້ ປະຈຳ ໂອ້. ກ້ອນ 5,000 ກ້ອນລະພັນກໍບໍ່ໄດ້ຫວາ? ບໍ່ໄດ້ນັບ ອັນນີ້ກ້ອນ 5,000. ໝານແລ້ວ ໝານແລ້ວ ເພິ່ນໝານແລ້ວ. ຄົນກຳລັງມາພີ່ນ້ອງເອີຍ ເພາະວ່າກຳລັງມາ ເພາະວ່າກຳລັງຈະເລີກວຽກເລີກງານແລ້ວ ພໍດີດຽວນີ້ 4 ໂມງປາຍ ມາຈະນີ້ ແຕ່ກີ້ນີ້ເຂົາຂາຍເຄື່ອງຫຼາຍໆເດີພີ່ນ້ອງ ແຕ່ເທິງພຸ້ນຈົນສຸດພຸ້ນລະ ແຕ່ດຽວນີ້ຄົນກໍບໍ່ຢາກຫຼາຍປານໃດ. ເອົາບັນຍາກາດມາຝາກພີ່ຝາກນ້ອງເນາະ ຢູ່ໃນຕະຫຼາດບໍ່ເກືອພີ່ນ້ອງເອີຍ ເດືອນໜຶ່ງຕໍ່ສອງເທື່ອ ຂາຍເຄື່ອງນີ້ນະ. ລູກສາວ ລູກຊາຍຢາກກິນນ້ຳແລ້ວພີ່ນ້ອງເອີຍ ຍ່າງໄປຊື້ນ້ຳແລ້ວບາດນີ້. ເຂົາຂາຍນ້ຳຈອກລະ 15 ໝົດພີ່ນ້ອງເດີ. ຕະຫຼາດບໍ່ເກືອປະມານນີ້ແຫຼະພີ່ນ້ອງ. ເຮົາບໍ່ໄດ້ຂາຍໄປ ຕອນນີ້ລະພີ່ນ້ອງເອີຍ ກຳລັງຄົນກໍເຂົ້າມາຊື້ມາຂາຍກໍໄດ້ ພໍດີກຳລັງເລີກວຽກເລີກງານເດ ປະມານ 4 ໂມງເຄິ່ງນີ້ແຫຼະ. ບ່າວຈັນຈະພາເລາະໆແປັບດຽວເດີ ເພາະວ່າບໍ່ມີຄົນເຝົ້າຕະຫຼາດພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໜ້ອຍໜຶ່ງ ໃຫ້ລູກຊາຍເບິ່ງທ່າໜ້ອຍໜຶ່ງເດີ ໃຫ້ເບິ່ງທ່າໜ້ອຍໜຶ່ງ. ໂອ້ຍ ນີ້ເປັນຂະໜົມເມື່ອກີ້ບໍ່ຣີວິວ. ແມ່ຄ້າເພິ່ນກຳລັງໄປຊື້ຂະໜົມ. ອໍ ທາງນີ້ກໍຂະໜົມ. ພໍຄົນບໍ່ມັກບໍ່? ອັນນີ້ມີແຕ່ຊີ້ນໝົດພີ່ນ້ອງ ຊີ້ນໄກ່ເດ້ນີ້ ຊີ້ນໄກ່ ຫົວໄກ່ ປີ້ງໄກ່ເດ້ນີ້. ແຖວນີ້ໄປຂາຍຜັກ ຂາຍໄຂ່ 60 60. ເຂົາຂາຍໝາກໄມ້ໝົດ ນີ້ເປັນໝາກໄມ້ ໝາກໄມ້ ໝາກເຜັດ ໝາກເຂືອ ໝາກເຕົ້າ ໝາກແຕງ. ສາລີ ປາແຫ້ງ ກົບຂຽດ ໂອ້ ງາມ. ເອົາ ສະບາຍດີພີ່ນ້ອງ ບ່າວຈັນຂໍອະນຸຍາດປິດຄລິບຢູ່ຕະຫຼາດນີ້ກ່ອນພີ່ນ້ອງເອີຍ ເພາະວ່າມັນໃກ້ມັນຄ່ຳແລ້ວພີ່ນ້ອງ. ຕອນນີ້ກໍມ້ຽນເຄື່ອງມ້ຽນຂອງ ບາງຄົນກໍເຂົາກໍເອົາເຄື່ອງແລ້ວກັບໝົດແລ້ວພີ່ນ້ອງ. ບ່າວຈັນກໍຈະມ້ຽນເຄື່ອງມ້ຽນຂອງ ເພິ່ນກໍກັບພີ່ນ້ອງ. ພໍ້ກັນໃໝ່ໃນຄລິບຕໍ່ໄປເດີ. ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມນຳແດ່ ທີ່ຕະຫຼາດບໍ່ເກືອພີ່ນ້ອງເອີຍ. ພໍ້ກັນໃໝ່ໃນວັນທີ 25 ພີ່ນ້ອງເອີຍເນາະ ເດືອນ 6 ຈະມາຕະຫຼາດນີ້ຄືເກົ່າພີ່ນ້ອງ. ເອົາ ຂໍຂອບໃຈມາເບິ່ງຮັບຊົມ. ບາຍບາຍ ຕອນຄ້າຍຄ່ຳແລງ. ສະຫວັດດີຄັບພີ່ນ້ອງ.